ສະບາຍດີພີ່ນ້ອງ, ມື້ນີ້ເຮົາຢູ່ບ້ານນາແຊ ເມືອງລອງງາມເນາະ. ນີ້ເປັນສວນຢາງຫວຽດເນາະ. ມື້ນີ້ເຮົາຊິກັບເມືອບ້ານ ແຕ່ວ່າຝົນຕົກ ກັບເມືອພຸ້ນແຫຼະ ທາງເມືອງຄົງເຊໂດນພຸ້ນແຫຼະ. ຝົນຕົກແຮງຫຼາຍ ເສັ້ນທາງນີ້ແມ່ນເປື້ອນຫຼາຍພີ່ນ້ອງ. ຈັກເຮົາຊິເມືອໄດ້ຈັກບໍ່ ແຕ່ວ່າເມືອດ້ວຍຄວາມຈຳເປັນ ຄືວ່າເມຍລູກນ້ອງບໍ່ມີຄົນໄຖນາໃຫ້. ທີ່ຈິງເຮົາວ່າຊິຂຶ້ນມາເສຍຫຍ້າມັນພີ່ນ້ອງ ມາເອົາຫຸ້ນມັນ ແຕ່ວ່າເມືອກ່ອນແຫຼະຜູ້ໜຶ່ງລູກນ້ອງ ໝໍຜູ້ທີສອງ ເມຍໂທນຳວ່າຊັ້ນ ບໍ່ມີຄົນໄຖນາໃຫ້ ຈຳເປັນຈະໄດ້ພາກັນເມືອ. ອັນນີ້ເປັນສວນຢາງຫວຽດເດີພີ່ນ້ອງ ແມ່ນສວນຢາງເຮົາເດີ. ຖ້າແມ່ນຂອງເຮົາຫຼາຍປານນີ້ກະຄືຊິດີຫັ້ນແຫຼະ ຄືຊິເປັນມະຫາເສດຖີແຫຼະ. ແຕ່ທີມງານເສືອດ່ຽວເສືອອ່ອນ ກຳລັງຂັບລົດອອກແຕ່ແລ້ວຢາງ ທາງກະເມື່ອຍເລີຍ ທາງ ຍົກຂຶ້ນສູງໆ ເຫັນແລ້ວ. ໄປນັດໃໝ່ເນາະ ແຕ່ວ່າເຂດນາຢາງຫວຽດແມ່ນໂພຍຫີນເນາະ ຫວຽດໂພຍຫີນ. ແຕ່ວ່າວິດນີ້ແມ່ນເປັນທາງຂີ້ຕົມ. ດຽວ ແລ່ນໄດ້ແຕ່ເລກ 2 ເນາະ ທາງແບບນີ້ ຖ້າເຮົາແລ່ນເລກ 1 ແມ່ນບໍ່ຢາກລອດ ແລ່ນເລກ 2 ທາງເມືອ ເພາະວ່າລົດເຮົາລໍ້ມັນຊ້າແລ້ວ ມັນເຊໃນລົດມັນຢຸດ. ກໍລະນີທາງເມືອນີ້ ເຮົາຂັບລົດນີ້ ເຮົາບໍ່ຄວນໃຫ້ລົດຢຸດ. ຖ້າລົດເຮົາຢຸດປຶບນີ້ແມ່ນລົດເຮົາມັນຈະອອກໂຕບໍ່ໄດ້ ເຄື່ອງມັນຈະບໍ່ໄປເລີຍ. ຫົວຕະຫຼອດ. ເຮົາກຳລັງແຄມປ່າຢາງ ວ່າເສັ້ນທາງນີ້ປະມານນີ້ແຫຼະ. ບໍ່ມີສິດບັງຄັບລົດ ມີແຕ່ລົດບັງຄັບຕົວເອງ ໄປຕາມຂອງທາງເມືອເລີຍ. ໜ້າຝົນນີ້ຖ້າລົດ ເຄື່ອນ ຂັບເຄື່ອນສອງລໍ້ນີ້ບໍ່ມາກໍໄດ້ເນາະ. ມາຄົນດຽວເດັດຂາດ ຢ່າມາ ຖ້າຝົນຕົກ ເສັ້ນທາງຫຼາຍໃຈ ຫຼາຍໃຈລະ. ແຕ່ວ່າເຮົາມີທ່າໄມ້ຕາຍ ບໍ່ຮູ້ວ່າຊິໃສ່ຝົນຫຼືບໍ່. ຂອບເຂດຊຸມຊົນແຖວນີ້ ຖ້າຝົນຕົກແລ້ວແມ່ນເຂົາຈະບໍ່ອອກຈາກບ້ານເລີຍ ເພາະດິນມັນຕິດ ດິນໜຽວ ດິນແດງ ຕິດ ດິນເມີນ. ພວກເຂົາຈະບໍ່ພາກັນອອກຈາກບ້ານ ອອກແຕ່ເຮືອນ. ເຮົາມາທາງໃດ? ນີ້ແຫຼະ ໄປກັບຄອງນ້ຳເລີຍເນາະ. ໂອ້ ກ່ຽວເຂົ້າ ຫຼີກໃຫ້ຂ້ອຍໄປກ່ອນ ລົດຂ້ອຍມັນຢຸດບໍ່ໄດ້ໃນຕົມ. ນີ້ຕົວນະ ສາລະພາບ ໂອ້ ທາງ ທາງພີ່ນ້ອງ ຖືວ່າລົດຢຸດນີ້ແມ່ນຈົບເລີຍໂລດພີ່ນ້ອງນີ້. ທາງພີ່ນ້ອງ ອອກກະແນ່ ລົດມັນຢຸດບໍ່ໄດ້ ຖ້າຢຸດແມ່ນຄາເລີຍ. ລົດມັນຢຸດບໍ່ໄດ້ ຂໍໄປກ່ອນ ມັນຢຸດມັນຕິດເລີຍ. ແຕ່ວ່າທາງ ເພາະວ່າທາງແບບນີ້ ຖ້າລົດຢຸດນີ້ແມ່ນຄືວ່າຈອງພອກເລີຍພີ່ນ້ອງ. ໄດ້ສຳພາດອັນໂຊເຟີຂັບລົດວ່າເປັນແນວໃດທາງ ສຳພາດແດ່. ໂພດ ໂພດຫຼາຍ ບໍ່ມາກໍໄດ້ພີ່ນ້ອງ ເອົາລົດມາຖິ້ມ ຖ່າຍທາງຫຼັງນະ ຖ່າຍຈັງຫວະລົດມັນຊິງເມືອເນາະ. ໂອ້ ຖ່າຍທາງຫຼັງ ໃຫ້ພີ່ນ້ອງເພິ່ນເບິ່ງນຳແດ່ ທາງຫຼັງມັນເປັນຈັ່ງໃດ. ທາງຫຼັງພີ່ນ້ອງ ຫົວລົດກັບກົ້ນລົດໄປຄົນລະທາງເລີຍ. ການຫຼິ້ນພວງມາໄລພີ່ນ້ອງ. ເບິ່ງໂຊເຟີຂັບລົດ. ທາງນີ້ແມ່ນບໍ່ມີໃຜທ່ຽວເລີຍເນາະ ພີ່ນ້ອງ ເພິ່ນເອົາລົດໄດ້ເນາະ. ອັນນີ້ແມ່ນເສັ້ນທາງຄົງເຊໂດນ ເຫຼົ່າງາມພີ່ນ້ອງ ແມ່ນເພິ່ນໃຊ້ທາງລັດ ແລະທາງນີ້ພີ່ນ້ອງ. ຖ່າຍທາງຫຼັງກ່ອນ ຖ່າຍອອກທາງຫຼັງ ຈະຄັນກ່ອນ ຖ່າຍຫຼັງເລີຍ ຖ່າຍຫຼັງ. ຕາຍຊິພີ່ນ້ອງ. ປ່ອຍເດີ ປ່ອຍເດີ. ໂອ້ຍ ໂອ້ຍ ທາງ ໄປບໍ່ໄດ້ເລີຍພີ່ນ້ອງ ມາໄດ້ປະມານ 2-3 ກິໂລພີ່ນ້ອງ ເສັດເລີຍ. ຄຸ້ມເລີຍ. ຄຸ້ມເລີຍພີ່ນ້ອງ ກົ້ນເງືອງເລີຍ. ນີ້ແມ່ນຫົນທາງ. ບໍ່ຈັກຫຼາຍ. ເບິ່ງໃນຮູບອາດຄືຊິບໍ່ໜັກໜາ ແຕ່ຕົວຈິງແມ່ນໜັກເດ້ພີ່ນ້ອງ. ເອົາລົດຂຶ້ນກ່ອນພີ່ນ້ອງ. ເສຍ ເສຍຕິລະ ຢ່າມັນ. ກຳລັງຊິອອກເດີນທາງຕໍ່ພີ່ນ້ອງ. ຕອນນີ້ມາຮອດນາຫວດ ມາຮອດລະຊິໄປສູ່ນາຕານ. ຫົນທາງກໍເລະຄືເກົ່າ ລົດບໍ່ຕິດ ລົດຕິດບໍ່ໄດ້. ຕອນນີ້ກຳລັງຮອດນາຕານພີ່ນ້ອງ ເພື່ອເສັ້ນທາງກໍດີກວ່າ ດີກວ່າເຂດນາຫວດ ນາແຊ ມີຫຼາຍກວ່າຫຼາຍ ກໍແລ່ນປົກກະຕິໄດ້ ແລ່ນເລກ 2 ເລກ 3 ເລກ 4 ໄດ້.